ຮັລໂຫຼ ສະບາຍດີທຸກຄົນ ມາພົບກັບເຮົາສອງຄົນເນາະ ມີນາ ປີ. ມື້ນີ້ພວກເຮົາສອງຄົນໄປຕະຫຼາດຫາກັນມາ ຢາກກິນເຂົ້າປຸ້ນຮ້ອນໄຊຍະບູລີເອົາແທ້ເອົາວ່າ ມາຢູ່ພີ້ຫຼາຍປີແລ້ວບໍ່ໄດ້ກິນເດ້. ເຮົາຊື້ຫຍັງມາເດ້? ອັນນີ້ເຂົ້າປຸ້ນ ມີເຂົ້າປຸ້ນ ແລ້ວກໍ ມີຜັກ ມີຂີງ. ເຂົ້າປຸ້ນຮ້ອນໄຊຍະບູລີ ບອກໄດ້ວ່າເປັນຊິກເນເຈີ ໃຜໄດ້ໄປກໍຕ້ອງໄດ້ລອງ. ແລ້ວຢູ່ພີ້ຫັ້ນຫາກິນຍາກເນາະ. ເຈົ້າເຄີຍກິນບໍ່? ບໍ່ ບໍ່ເຄີຍກິນເທື່ອ ຍັງບໍ່ເຄີຍກິນເທື່ອ. ມື້ນີ້ຈະເຮັດກິນເອງລອງເບິ່ງເນາະ. ທີ່ຈິງກໍຢາກໄປກິນຢູ່ຮ້ານ ແຕ່ກໍບໍ່ຮູ້ວ່າຢູ່ໃສເນາະ. ຊອກຫາກໍຍາກ ແລ້ວກໍຢູ່ໄກເດ້ ຢູ່ວຽງ. ແລ້ວກໍເຮົາຊິເຮັດກິນເອງ ດຽວຊິເບິ່ງນຳກັນວ່າມັນເປັນແນວໃດເນາະ ໜ້າຕາເປັນຈັ່ງໃດ ເຂົ້າປຸ້ນຮ້ອນໄຊຍະບູລີ. ໄປ ໄປ ໄປເຮັດມື້ນີ້. ມາ ນ້ອງໄພຈະເຮັດແຊບໆໃຫ້ກິນເດີເນາະ. ມາເດີ ເຮັດເຂົ້າປຸ້ນຮ້ອນໄຊຍະນຳກັນ. ໄປ ມື້ໜ້າຊິພາໄປໄຊຍະ ໄປລອງຕົ້ນຕຳລັບຢູ່ພຸ້ນເລີຍ. ມື້ນີ້ກິນອັນນີ້ກ່ອນ ເຮັດກິນເອງກ່ອນ ເພາະວ່າຢາກກິນແຮງເອົາແທ້ເອົາວ່າ ມັນບໍ່ໄດ້ກິນ ຢູ່ພີ້ ເຮັດກິນເອງກ່ອນມື້ນີ້ ມື້ໜ້າໄປກິນຢູ່ໄຊຍະ. ມາເດັດຜັກບັດນີ້. ນີ້ຜັກກໍຈະມີຜັກບົ້ງເນາະ ນີ້ ຜັກບົ້ງອັນນີ້ ຜັກບົ້ງ ທີ່ຈິງມັນເປັນຜັກບົ້ງອີກຊະນິດໜຶ່ງ ໃບໃຫຍ່ຫັ້ນແຫຼະເນາະ ແຕ່ບໍ່ມີ ເອົາຕົວນີ້ກໍໄດ້. ມັນຊິເປັນຜັກບົ້ງໃບໃຫຍ່ ໃບເຈ້ຍອັນນັ້ນຫັ້ນ. ແລ້ວກໍອັນນີ້ແມ່ນຜັກກ້ານຈອງ ມັນໃສ່ມັນຈະເຂົ້າກັນ. ແລ້ວອັນນີ້ກໍເສັ້ນເຂົ້າປຸ້ນທີ່ເຮົາຊື້ມານີ້ເດ້ ເປັນເຂົ້າປຸ້ນແຫ້ງ. ທີ່ຈິງແທ້ຄັນເຂົາເຈົ້າເຮັດຂາຍຢູ່ຫັ້ນ ມັນຈະເປັນເຂົ້າປຸ້ນບີບ ແຕ່ເຮົາເອົາເຂົ້າປຸ້ນແຫ້ງກໍໄດ້ ບໍ່ເປັນຫຍັງ ເຮົາບໍ່ມີເຂົ້າປຸ້ນບີບ. ນີ້ ອັນນີ້ກໍຄືເສັ້ນເຂົ້າປຸ້ນຂອງເຮົາເນາະ. ທີ່ຈິງເຂົ້າປຸ້ນຮ້ອນໄຊຍະບູລີຕົ້ນຕຳລັບຫັ້ນນະ ເຂົາເຈົ້າຈະເອົາເສັ້ນບີບເປັນແປ້ງທີ່ເຂົາປະສົມແລ້ວ ແລ້ວກໍມາບີບຫັ້ນນະ. ແຕ່ວ່າເຮົາບໍ່ມີ ຫາບໍ່ໄດ້ເນາະ ກໍເລີຍວ່າເອົາເສັ້ນແຫ້ງແບບນີ້ກໍໄດ້ທຸກຄົນ. ແລ້ວກໍອີກອັນໜຶ່ງທີ່ຂາດບໍ່ໄດ້ເລີຍ ເຂົ້າປຸ້ນຮ້ອນນະ ຕ້ອງມີຂີງ ຂີງນ້ອຍແບບນີ້ແຫຼະ. ແລ້ວອັນບາງບ່ອນກໍເອີ້ນເຂົ້າປຸ້ນແຈ່ວຂີງ ແຕ່ວ່າຢູ່ທາງໄຊຍະຈະເອີ້ນເຂົ້າປຸ້ນຮ້ອນເນາະ ເຂົ້າປຸ້ນຮ້ອນໄຊຍະບູລີ. ໄປ ໄປເຮັດກັນເລີຍ ເພາະວ່າເດັດຜັກຫາກັນແລ້ວ. ບັດນີ້ກໍຈະເອົາເສັ້ນເຂົ້າປຸ້ນມາລວກເດີ. ນີ້ຕົ້ມນ້ຳຟົດແລ້ວ ກໍຈະລວກໄປເລີຍ ແຕ່ວ່າແຊ່ນ້ຳເຢັນໄວ້ກ່ອນກໍໄດ້ ແຕ່ວ່າເຮົາມັນບໍ່ທັນເນາະ ກໍເລີຍວ່າລວກເລີຍກໍໄດ້ ຈັ່ງໃດກໍໄດ້. ອັນນີ້ກໍເປັນຂັ້ນຕອນຕຳຂີງເນາະ ເອົາຂີງມາຕຳໆ ໃຫ້ມັນມົນໆ ແຫຼກໆ ນີ້ແຫຼະ ເພື່ອຈະມາໃສ່ເວລາປຸງເຂົ້າປຸ້ນ. ແຫຼກແລ້ວ ບັດນີ້ຕ້ອງຕັກໄວ້ ຕັກໄວ້ ຕັກໃສ່ຖ້ວຍ ໄວ້ກ່ອນ. ຫອມໆ ຂີງໜ້ອຍນະ. ອັນນີ້ກໍລວກຜັກຢູ່ເດີ ຜັກກ້ານຈອງ ຜັກບົ້ງເນາະທຸກຄົນເນາະ. ເປັນຕາແຊບຂະໜາດ. ນີ້ແລ້ວລະເດີ ຊິປຸງໃຫ້ເບິ່ງກ່ອນ. ບັດນີ້ນະ ລວກທຸກຢ່າງແລ້ວໝົດແລ້ວເນາະ ກໍມາເລີ່ມປຸງ ແລ້ວກໍກິນໄດ້ເລີຍ. ຕອນນີ້ນີນາປຸງແລ້ວ ທຸກຢ່າງແລ້ວ ຊິກິນໃຫ້ເບິ່ງ. ດຽວຈັກໜ້ອຍນ້ອງໄພປຸງຫັ້ນນະ ຂັ້ນຕອນຈະຖ່າຍໃຫ້ເບິ່ງທຸກຄົນເນາະ. ເບິ່ງແມ ເປັນຕາແຊບຂະໜາດ ເຂົ້າປຸ້ນຮ້ອນໄຊຍະບູລີເດີ. ແຕ່ຖ້າໄປກິນຢູ່ຮ້ານແທ້ໆຫັ້ນນະ ເຂົາເຈົ້າຈະມີໝາກຖົ່ວເນົ່າໃຫ້. ສຸດຍອດເລີຍ ຄວາມແຊບນະ. ຄິດຮອດຫາລົດຊາດອັນນີ້ດົນລະ ແຕ່ບໍ່ໄດ້ກິນ. ແຊບໆ ທຸກຄົນ ລອງເຮັດຕາມເບິ່ງ. ເລີຍມາ ຈະໄດ້ຂັ້ນຕອນວິທີປຸງ. ອັນນີ້ເປັນນ້ຳດຳ ຊີອິ້ວດຳເດີ. ນ້ຳມັນຊຸບກໍເປັນນ້ຳຕົ້ມລ້າໆ ນີ້ແຫຼະກໍໄດ້. ຄັນຜູ້ໃດມັກອັນກະທຽມດອງກໍໃສ່ກະທຽມດອງກໍໄດ້. ແລ້ວກໍໃສ່ນ້ຳປາ ຕາມໃຈຊອບ ຕາມໃຈມັກເນາະ. ອັນນີ້ກໍເປັນຂີງ ໃສ່ຂີງບັດນີ້. ໃສ່ໝາກເຜັດຜົງ ເຜັດປົ່ນ ຕາມໃຈມັກ. ແລ້ວກໍໝາກນາວ ແລ້ວກໍເປັນອັນເສັດສິ້ນ. ແລ້ວກໍຄົນເລີຍ ແລ້ວກໍຊິມລົດຊາດເນາະ. ມັນຈະເປັນຊີ້ນງົວ ເຄື່ອງໃນງົວ. ມັນເປັນຕາແຊບຂະໜາດ. ເປັນຕາແຊບບໍ່ທຸກຄົນ? ສຸດ ແມ່ນ ເອົາຜັກໃສ່ ແລ້ວກໍເອົາເຂົ້າປຸ້ນໃສ່ບັດນີ້ ຫຍິບເລີຍກໍໄດ້. ມັກຫຼາຍກໍໃສ່ຫຼາຍ ມັກໜ້ອຍກໍໃສ່ໜ້ອຍ. ໂອ້ຍ ເປັນຕາແຊບຂະໜາດເນາະ ເຂັ້ມຂຸ້ນດີຂະໜາດ. ນີ້ ອັນນີ້ເດີ ເຂົ້າປຸ້ນຮ້ອນໄຊຍະບູລີນະ ສາມາດເຮັດກິນເອງໄດ້ ສະດວກສະບາຍງ່າຍໆ. ຈັບຖ້ວຍຂຶ້ນມາເລີຍກໍໄດ້. ໂອ້ ແຊບໆ. ນີ້ ມະນາວເນາະ ມະນາວ ນ້ຳກະທຽມດອງໃສ່ ຕົ້ມແລ້ວນ້ຳກະທຽມດອງໃສ່. ແຊບ. ແຊບ. ຜັກບົ້ງ. ຂ້ອຍເປັນຄົນໜຶ່ງທີ່ມັກກິນເຂົ້າປຸ້ນ ໂດຍສະເພາະເຂົ້າປຸ້ນຮ້ອນ. ມັກ ຂ້ອຍຍັງມັກ. ມັນຫອມ ແຊບ ກິນໄດ້ທຸກມື້. ຊື້ຫຼາຍໆ ທຸກຫຼາຍໆ ກິນ. ເປັນຈັ່ງໃດແມ່ ເຂົ້າປຸ້ນນະ ແຊບບໍ່? ປາກບໍ່ອອກເລີຍນະ ຄວາມແຊບອະ. ແຊບ ແຊບ ແຊບເດີ ກິນເດີ ປຸ້ນຮ້ອນ ປຸ້ນຮ້ອນໄຊຍະບູລີ. ພຸ້ນນະ ເບິ່ງນ້ອງໃຜກິນໄໝ ເບິດລະເດ້ຖ້ວຍເພິ່ນນະ. ໝົດແລ້ວ ແຊບຫຼາຍ. ແຊບ ແຊບ ມື້ໜ້າເຮັດໃໝ່ທຸກຄົນ ໃຜຢາກກະລອງເດີ ລອງຕາມໃຈມັກເລີຍ ສູດໃດກະໄດ້. ອັນນີ້ກະຈົ່ງໄວ້ໃຫ້ເຂົາ ນູ່ນີ້ເຂົານ້ອຍນະ ເຫຼືອຢູ່ນີ້.